ເຈົ້າເນາະ ສະບາຍດີ. ມື້ນີ້ຊິມາເວົ້າເລື່ອງມື້ຄືນນີ້ ຜູ້ຂ້າໄດ້ ຫຼືວ່າມື້ວານນີ້ ທີ່ວ່າໄດ້ໄປອັນນ່າ ທາງທອງມີໄຊເນາະ ວ່າໄປສົ່ງອ້າຍນ້ອງລົງຮາກຖານ ຫຼືວ່າເຂດຊາຍແດນລະຫວ່າງບໍລິຄຳໄຊກັບນີອານ ແລ້ວກະມັນເປັນຊາຍແດນລະຫວ່າງບໍລິຄຳໄຊກັບຊຽງຂວາງ ຢູ່ນັ້ນເນາະ. ແບບມື້ຄືນນີ້ຜູ້ຂ້າໄດ້ລັດມາທາງເມືອງໝອກນີ້ ຖືວ່າອອກມາທາງທ່າສີເນາະ ນ້ຳຕາກເນາະ ແມ່ນແຫຼະ ທາງນ້ຳຕາກ. ແລ້ວມື້ຄືນນີ້ລັດອອກມາປະມານ 10 ໂມງ ບໍ່ແມ່ນ 11 ໂມງ 12 ໂມງຫຍັງເນາະ ມື້ຄືນນີ້ ວ່າເຫັນລົດໄມ້ເຂົາກຳລັງແກ່ໄມ້ທ່ອນ ທີ່ວ່າປິດ ຫຼືວ່າໂຄງການປິດປ່າ ຫຼືວ່າມີອັນນ່າ ມາດຕະການປິດປ່າເນາະ ທາງນາຍົກລັດຖະມົນຕີເພິ່ນເຮັດດຳລັດອອກມາເນາະ ຫຼືວ່າປິດປ່າເປັນທາງການແລ້ວ ແຕ່ວ່າ ເທື່ອເປັນໄມ້ເກົ່າໄມ້ແກ່ນີ້ກໍວ່າບໍ່ໃຫ້ເຄື່ອນຍ້າຍແລ້ວເນາະ. ແຕ່ວ່າຜູ້ຂ້າໄປນີ້ກໍຍັງເຫັນຢູ່ ມື້ຄືນນີ້ສາມສີ່ຄັນບໍ. ແຕ່ວ່າເປັນຈັ່ງໃດກໍໄປເບິ່ງນຳກັນເດີ. 15 ທີ 15 ຕຳຫຼວດເດ້ ຂ້ອຍຊິວ່າ. ທີ 15 ເດືອນ 1 2019. ຖືວ່າເນາະ ຖືວ່າລົດສາມສີ່ຄັນນັ້ນ ຖືວ່າມັນຊິມີຄັນໜຶ່ງເຫັນປ້າຍຊັດໆເນາະ. ແຕ່ວ່າຂ້າກໍຂ້ອງໃຈຢູ່ວ່າເວລາປິດປ່າເປັນຫຍັງ. ແຕ່ວ່າມັນກໍມີບາງ ຜູ້ຂ້າໄດ້ເຫັນມານີ້ກໍສອງສາມເທື່ອເນາະ ທາງແຂວງຊຽງຂວາງເພິ່ນແກ່ນີ້ ແກ່ອອກໄປທາງທ່າສີ ແລ້ວກໍເອົາຂຶ້ນທາງອັນນ່າ ຂຶ້ນທາງຊຽງຂວາງ ທາງເຂດພິເສດໄຊສົມບູນ ຂຶ້ນໄປທາງ ຖືວ່າໂຕນີ້ມັນຍັງຄາລາຄາຊັງບໍ ຫຼືວ່າປິດ ຫຼືວ່າບໍ່ປິດ. ແຕ່ວ່າບັດເນາະ ຂໍມາເຮັດເຮືອນເຮັດຊານ ຄວາມຍາກເອີຍ. ກໍເຫັນໃຈແນ່ເນາະ ຄືວ່າອັນວ່າໄປຂາຍນະ ຈຳນວນຫຼາຍໆຫັ້ນນະ ມັນກໍ ມັນເຮັດໃຫ້ປ່າເບິດຫັ້ນແຫຼະໄປ. ຕົ້ນໄມ້ກໍບໍ່ແມ່ນນ້ອຍໆເນາະ. ຖືວ່າສຳລັບຄົນວ່າໃຈຜູ້ຂ້າເອງນີ້ ວ່າໄມ້ສອງລຳຫັ້ນລະແມ່ນຊິພໍຢູ່ເຮືອນຫຼັງໜຶ່ງຫັ້ນເນາະ. ແຕ່ວ່າເອົາອັນນີ້ຂົນໄປຂາຍ ໄປຂາຍໃສ? ສົມມຸດວ່າຊອຍເປັນຕັບມາແລ້ວ ໃສ່ລົດຂົນອອກໄທ ອັນນັ້ນເຂົາເອີ້ນວ່າໄມ້ແປຮູບ. ຍັງຕັດໄປຕະຫຼອດ ມັນກໍບັກລົງ ປະໄວ້ປີສອງປີໄປເອົາ. ແຕ່ວ່າບາງໂຮງເລື່ອຍນີ້ ທາງໄປເມືອງເກົ່ານີ້ເນາະ ແຕ່ວ່າເກັດມັນຍັງບໍ່ທັນອັນນັ້ນຊ້ຳນະ ບໍ່ທັນອອກ ລູດອອກຈາກອັນກາບມັນນະເນາະ ບໍ່ແມ່ນເກັດ ບໍ່ທັນລູດອອກຈາກອັນນ່າ ຕົ້ນມັນຊ້ຳ. ວ່າອັນນີ້ບໍ່ ມັນເປັນອັນນ່າ ໄມ້ 4 ປີ 5 ປີ ແຕ່ກໍຄວນຄິດ ບໍ່ແມ່ນວ່າຊິມາອັນເວົ້າໃຫ້ຜູ້ໃດເນາະ ແຕ່ວ່າອັນນີ້ກໍຕ້ອງຄົ້ນຄວ້າ ມີຫຍັງຊ່ວຍກັນ ວ່າເຮັດ ເຮັດ ເຮັດ ເຮັດໄປ ສຸດທ້າຍຜູ້ໃດຊິກິນບາດນີ້? ບໍ່ມີຫຍັງຊິກິນຫັ້ນແຫຼະບາດນີ້ເນາະ. ເອົາ ຝາກໄວ້ເດີ.